ເນື່ອງຈາກວ່າຂ້ານ້ອຍເປັນໄວລຸ້ນໄວໜຸ່ມທີ່ວ່າບໍ່ຄ່ອຍເຊື່ອເລື່ອງງົມງາຍ, ບໍ່ຄ່ອຍເຊື່ອເລື່ອງທີ່ວ່າແນມບໍ່ເຫັນ. ແຕ່ວ່າມື້ນີ້ຂ້ານ້ອຍໄດ້ມາເຈີດ້ວຍຕົວເອງ, ຂ້ານ້ອຍຕົກໃຈເລີຍ. ອັນນີ້ເຈົ້າເຫັນວ່າເລື່ອງງົມງາຍບໍ່ ຫຼືເລື່ອງຫຍັງ? ເອົາຈິງໆ ເປັນເລື່ອງທີ່ບໍ່ແມ່ນເລື່ອງງົມງາຍ. ເລື່ອງນີ້ເປັນເລື່ອງຈິງ, ສາມາດພິສູດໄດ້, ບໍ່ມີການປຸງແຕ່ງ. ສິ່ງນີ້ເປັນສິ່ງເໜືອວິທະຍາສາດອີ່ຫຼີ. ຂ້ານ້ອຍເປັນຄົນບໍ່ເຊື່ອຫຍັງງ່າຍໆ ເພາະວ່າໃຫຍ່ມາໃນສະພາບແວດລ້ອມທີ່ວ່າຢູ່ກັບວິທະຍາສາດ, ມີຂໍ້ມູນອ້າງອີງ, ມີການພິສູດ. ແຕ່ມື້ນີ້ຂ້ານ້ອຍໄດ້ມາເຈີ, ຂ້ານ້ອຍຮູ້ສຶກວ່າ ຂ້ານ້ອຍສາມາດຮັບຮູ້ໄດ້ຕອນພະໂປດເລີຍ. ຂ້ານ້ອຍຮູ້ສຶກວ່າ ນີ້ແມ່ນຫຍັງ? ນີ້ມັນເກີດຫຍັງຂຶ້ນກັບຂ້ານ້ອຍ? ຂ້ານ້ອຍບໍ່ເຄີຍຫາຍໃຈເລິກຂະໜາດນີ້ມາກ່ອນຕັ້ງແຕ່ເກີດເລີຍ. ຮູ້ສຶກວ່າປົກກະຕິຫາຍໃຈໄດ້ປະມານ 20%, ແຕ່ຕອນນີ້ໄປເຖິງ 60 ຫາ 80 ເລີຍ. ຂ້ານ້ອຍງົງ, ຕົກໃຈ ແລ້ວກະງຶດງໍອັດສະຈັນອີ່ຫຼີ. ເຫັນໄດ້ວ່າທຳມະຊາດນີ້ເກັ່ງອີ່ຫຼີ, ໜ້າງຶດງໍອັດສະຈັນ. ຂ້ານ້ອຍຊື່ ພະອາທິດ ນະໄພວົງ, ມາຈາກບ້ານໂນນສະຫວ່າງ ເມືອງໄຊເສດຖາ ແຂວງນະຄອນຫຼວງວຽງຈັນ. ໄດ້ເຂົ້າມາຂໍຄວາມເມດຕານີ້ ເຫັນຜົນແຕກຕ່າງແນວໃດ ໜ້ອຍຫຼືຫຼາຍ? ຂໍໃຫ້ເວົ້າຕາມຜົນທີ່ໄດ້ຮັບເດີ ຕາມເອົາຄວາມຈິງ. ເຫັນຜົນຫຼາຍເລີຍ, ກໍຄືຄວາມຈິງທີ່ຂ້ານ້ອຍໄດ້ພົບພໍ້ມື້ນີ້ ແມ່ນມີປະມານສາມຂໍ້. ໂດຍ ແລກໆເລີຍ ສິ່ງທີ່ຂ້ານ້ອຍຮູ້ສຶກໄດ້ກໍຄືຫົວໃຈ, ໃຈຂ້ານ້ອຍຮູ້ສຶກວ່າມີຄວາມນິ່ງ, ນິ່ງຫຼາຍຈາກແຕ່ກ່ອນ, ມີຄວາມນິ່ງ, ມີຄວາມທຸ່ນທ່ຽງຂຶ້ນ ຫຼັງຈາກໄດ້ຮັບຄວາມໂປດເມດຕາຈາກແມ່ພະ. ແລ້ວກໍຄືຂໍ້ຕໍ່ໄປແມ່ນສະໝອງ, ກໍຄືຄວາມຄິດ. ໂດຍ ຄວາມຄິດນີ້ຮູ້ສຶກວ່າ ກ່ອນໜ້ານີ້ຈະມີຄວາມຄິດທີ່ວ່າມີບັນຫາຫຼາຍຢ່າງ, ຫຼາຍໆຢ່າງເຂົ້າມາ ແລ້ວເຮົາບໍ່ສາມາດແກ້ໄຂໄດ້, ເຮັດໃຫ້ຕົວເອງກາຍເປັນທຸກ. ຫຼັງຈາກໄດ້ຮັບຄວາມໂປດເມດຕາແລ້ວ ຮູ້ສຶກວ່າສະໝອງ, ກໍຄືສະໝອງຂອງເຮົາມີການຂັດອອກ, ມີການປັບປ່ຽນ, ມີການຈູນໃໝ່, ໂດຍເຮັດໃຫ້ມີທາງອອກແກ້ໄຂບັນຫາຫຼາຍໆຢ່າງ ທີ່ວ່າຜ່ານມາເຮົາແກ້ໄຂບໍ່ໄດ້, ເຮັດໃຫ້ມື້ນີ້ກໍຄືເຮັດໃຫ້ເຮົາສະໝອງປອດໂປ່ງ. ແລ້ວຂໍ້ທີສາມກໍຄືເປັນຂໍ້ຫຼັກເລີຍ, ເພາະວ່າກ່ຽວກັບລະບົບຫາຍໃຈທີ່ເກີດການປ່ຽນແປງ. ໂດຍ ດ້ວຍຄວາມທີ່ວ່າຂ້ານ້ອຍເອງມີພະຍາດກ່ຽວກັບປອດ, ໂດຍ ຕັ້ງແຕ່ເກີດມາເລີຍຈົນຮອດຕອນນີ້ກໍຄືອາຍຸ 20 ປີແລ້ວ. ຕອນນ້ອຍກໍຄືເປັນໜັກເລີຍແຫຼະ, ໂດຍ ແຕ່ວ່າກໍໄດ້ຮັບການປິ່ນປົວມາຈົນສາມາດຫາຍໃຈໄດ້ປົກກະຕິ, ໂດຍ ແຕ່ວ່າຫາຍໃຈໄດ້ປົກກະຕິ ແຕ່ວ່າກໍຈະຫາຍໃຈໄດ້ບໍ່ເລິກທໍ່ຄົນທົ່ວໄປ, ໂດຍ ຫາຍໃຈສັ້ນ ເມື່ອຍໄວ, ຄັນຫຼິ້ນກິລາກໍຄືເຕະບານກໍຄືບໍ່ສາມາດຫຼິ້ນໄດ້ເລີຍ. ແຕ່ວ່າມື້ນີ້ຂ້ານ້ອຍມີຄວາມຕົກໃຈ, ຕົກໃຈ ງຶດງໍອັດສະຈັນ. ສິ່ງທີ່ປ່ຽນແປງກໍຄືມີຫຼອດລົມກັບປອດຂະຫຍາຍອອກ ແບບງົງຄືກັນ. ຂ້ານ້ອຍງົງ, ຂ້ານ້ອຍງຶດງໍອັດສະຈັນ. ເນື່ອງຈາກວ່າຂ້ານ້ອຍ ທຳມະຊາດເກັ່ງເນາະ. ໂດຍ ເນື່ອງຈາກວ່າຂ້ານ້ອຍເປັນໄວລຸ້ນໄວໜຸ່ມທີ່ວ່າບໍ່ຄ່ອຍເຊື່ອເລື່ອງງົມງາຍ, ບໍ່ຄ່ອຍເຊື່ອເລື່ອງທີ່ວ່າແນມບໍ່ເຫັນ. ແມ່ນແຫຼະ, ເຈົ້າບໍ່ເຊື່ອເລື່ອງງົມງາຍ ມັນຖືກແຫຼະ, ແຕ່ໂຕນີ້ມັນບໍ່ແມ່ນເລື່ອງງົມງາຍ, ມັນເລື່ອງເໜືອໂລກ. ໂດຍ ແບບເປັນໄວລຸ້ນທີ່ວ່າບໍ່ຄ່ອຍເຊື່ອເລື່ອງທີ່ວ່າແນມບໍ່ເຫັນ, ໂດຍ ແຕ່ວ່າມື້ນີ້ຂ້ານ້ອຍໄດ້ມາເຈີດ້ວຍຕົວເອງ, ຂ້ານ້ອຍຕົກໃຈເລີຍ. ອັນນີ້ເຈົ້າເຫັນວ່າເລື່ອງງົມງາຍບໍ່ ຫຼືເລື່ອງຫຍັງ? ເອົາຈິງໆ ເປັນເລື່ອງທີ່ບໍ່ແມ່ນເລື່ອງງົມງາຍ. ເລື່ອງນີ້ເປັນເລື່ອງຈິງ, ສາມາດພິສູດໄດ້, ບໍ່ມີການປຸງແຕ່ງ. ຄັນເຈົ້າເບິ່ງຄັກໆນີ້ ເລື່ອງນັ້ນມັນເໜືອວິທະຍາສາດເດ້. ວິທະຍາສາດເກັ່ງຂອງໂລກເຂົາກໍເຮັດບໍ່ໄດ້ແນວນີ້. ແມ່ນ. ໂດຍ ສິ່ງນີ້ເປັນສິ່ງເໜືອວິທະຍາສາດອີ່ຫຼີ. ຂ້ານ້ອຍເປັນຄົນບໍ່ເຊື່ອຫຍັງງ່າຍໆ ເພາະວ່າໃຫຍ່ມາໃນສະພາບແວດລ້ອມທີ່ວ່າຢູ່ກັບວິທະຍາສາດ, ມີຂໍ້ມູນອ້າງອີງ, ມີການພິສູດ. ໂດຍ ແຕ່ມື້ນີ້ຂ້ານ້ອຍໄດ້ມາເຈີ, ຂ້ານ້ອຍຮູ້ສຶກວ່າພະໂປດເນາະ, ຂ້ານ້ອຍສາມາດຮັບຮູ້ໄດ້ຕອນພະໂປດເລີຍ. ຂ້ານ້ອຍຮູ້ສຶກວ່າ ນີ້ແມ່ນຫຍັງ? ນີ້ມັນເກີດຫຍັງຂຶ້ນກັບຂ້ານ້ອຍ? ຂ້ານ້ອຍບໍ່ເຄີຍຫາຍໃຈ ເລິກຂະໜາດນີ້ມາກ່ອນຕັ້ງແຕ່ເກີດເລີຍ. ເລິກຮອດໃສບັດນີ້? ເລິກລົງໄປເລີຍຮອດ ໂດຍປົກກະຕິຈະຫາຍໃຈໄດ້ປະມານຄໍສ່ຳນີ້ ຕັນແລ້ວ ອອກແລ້ວ. ແຕ່ວ່າຕອນນີ້ຂ້ານ້ອຍສາມາດຫາຍໃຈໄດ້ເອິກລົງໄປຮອດທ້ອງ. ຮູ້ສຶກວ່າປົກກະຕິຫາຍໃຈໄດ້ປະມານ 20 ເປີເຊັນ ແຕ່ຕອນນີ້ໄປເຖິງ 60 ຫາ 80 ເລີຍ. ຂ້ານ້ອຍງົງ ຕົກໃຈ ແລ້ວກະງຶດງໍ ອັດສະຈັນອີ່ຫຼີ. ຄວາມລະນຶກຮູ້ສຶກຕິດຕາມລົມໄດ້ບໍ່? ໂດຍ ສະຕິໄດ້ບໍ່? ມີສະຕິຮູ້ສຶກລົມເຂົ້າລົມອອກ ມີຄວາມຮູ້ສຶກຕາມໄດ້ບໍ່? ໂດຍ ເລື່ອງສະຕິນີ້ຖືວ່າໄດ້ແທ້ໄດ້ຈິງ. ທີ່ຜ່ານມາຂ້ານ້ອຍກະເຄີຍປະຕິບັດທຳມາຕັ້ງແຕ່ປີ 2009 ມາກັບພໍ່ຊື່ພອນຜະລິດ ແລ້ວກະແມ່ຊື່ແມ່ພູສຸວັນນາ. ໂດຍ ມາປະຕິບັດຕັ້ງແຕ່ນ້ອຍເລີຍ ກະຮູ້ວ່າເພິ່ນພາປະຕິບັດຫາຍໃຈເຂົ້າຫາຍໃຈອອກ ຕັ້ງສະຕິ ແຕ່ວ່າກະເຮັດເຜີນໆໄປ ແຕ່ບໍ່ໄດ້ຮູ້. ແຕ່ວ່າຕອນນີ້ຂ້ານ້ອຍໄດ້ຮັບຮູ້ວ່າ ການມີສະມາທິ ການມີສະຕິແທ້ໆເປັນແນວໃດ. ໂດຍ ອໍ ມານັ່ງຢູ່ນີ້ນີ້ ເຫັນໄດ້ຊັດເຈນວ່າ ສະຕິລະນຶກຮູ້ສຶກດີຂຶ້ນ. ດີ ດີເລີຍ ໃຈຕັ້ງໝັ້ນ ໃຈຕັ້ງໝັ້ນຫຼາຍຂຶ້ນ. ໂດຍ ໂອ້ ພໍ່ຜູ້ນີ້ເປັນພໍ່ ໂດຍ ພໍ່ພອນຜະລິດ. ໂດຍ ພໍ່ພອນຜະລິດເປັນພໍ່ ລູກແມ່ສຸວັນນາເນາະ. ໂດຍ ຄູສຸວັນນາ. ບັດນີ້ຫົວໃຈເດ ເປັນແນວໃດ? ຫົວໃຈຂ້ານ້ອຍນີ້ ຄັນຊິວ່າ ທີ່ຜ່ານມານີ້ກະ ມັນຟຸ້ງຊ່ານ ມັນຖືກລົບກວນມາຕະຫຼອດ. ເຮົາຢູ່ທາງໂລກເດ ໂດຍຖືກກະທົບນູ້ນນີ້ນັ້ນຫຼາຍເລື່ອງຫຼາຍລາວ ເຮັດໃຫ້ຫົວໃຈບໍ່ນິ່ງ ບໍ່ປົກກະຕິ. ແຕ່ວ່າຫຼັງຈາກໄດ້ຮັບບົດເມດຕາແລ້ວ ຂ້ານ້ອຍຮູ້ສຶກໄດ້ວ່າຫົວໃຈນິ່ງຜິດປົກກະຕິ ສາມາດຮູ້ຂ້າງໃນໄດ້ ຮູ້ສະຕິ ຫົວໃຈເຮົານິ່ງ ເຮົາເຢັນແປກໆ ໂດຍທີ່ບໍ່ເຄີຍເຈີຄືກັນ. ເຫັນຄວາມສຸກເກີດຂຶ້ນ ໂດຍ ໃນຫົວໃຈເລິກໆຢູ່ບໍ່? ໂດຍ ຄວາມເບົາ ຄວາມສະບາຍ. ຄວາມເບົາ ຄວາມສະບາຍມີ ເພາະວ່າສະໝອງຫັ້ນນະ ຮູ້ສຶກວ່າ ແລ້ວກະເຫັນໄດ້ວ່າທຳມະຊາດນີ້ເກັ່ງອີ່ຫຼີ ໜ້າງຶດງໍອັດສະຈັນ. ສະໝອງຂ້ານ້ອຍນີ້ເດີ ສະໝອງຂ້ານ້ອຍແມ່ນຮູ້ສຶກວ່າປອດໂປ່ງ ໂລ່ງ ຮູ້ສຶກວ່າມີທຳມະຊາດຂຶ້ນມາຊ່ອຍ ມາຂັດເກົາ ມາຊ່ວຍແກ້ໄຂບັນຫາ. ເຫັນຜົນໄດ້ວ່າເປັນສິ່ງທີ່ເໜືອວິທະຍາສາດ ສາມາດພິສູດໄດ້ດ້ວຍໂຕເອງ. ແຕ່ວ່າອາດຈະບໍ່ສາມາດມອງເຫັນໄດ້ ແຕ່ວ່າສາມາດພິສູດໄດ້ດ້ວຍຕົວຂອງທ່ານເອງ. ເຫັນຊັດເຈນວ່າເຈົ້າຂອງໄດ້ຮັບຜົນ ຜົນທີ່ໄດ້ຮັບນີ້ ທີ່ເວົ້າອອກມານີ້ແມ່ນເປັນຄວາມຈິງ. ໂດຍ ສາມາດຕອບຄຳຖາມຜູ້ທີ່ເຫັນໃນເພຈ ໃນຄລິບໄດ້ບໍ່? ແລະ ຄລິບນີ້ເອົາໄປຢືນຢັນຕໍ່ຊາວໂລກໄດ້ບໍ່? ໂດຍ ຂ້ານ້ອຍຂໍຢືນຢັນວ່າພະຜູ້ຮູ້ມີແທ້ມີຈິງ ເຊິ່ງເປັນສິ່ງທີ່ແນມບໍ່ເຫັນ ແຕ່ວ່າສາມາດສຳຜັດໄດ້ ແລະ ສາມາດມາພິສູດໄດ້ດ້ວຍຕົວເອງ. ຜົນທີ່ໄດ້ຮັບມື້ນີ້ ຂ້ານ້ອຍສາມາດພິສູດໄດ້ ແລ້ວກະຂ້ານ້ອຍສາມາດຢືນຢັນໄດ້. ຖ້າມີຂໍ້ສົນໃຈຕົວໃດ ກໍສາມາດທັກມາຫາຂ້ານ້ອຍສ່ວນໂຕໄດ້ທີ່ເບີ 020 934 73780 ໂດຍ. ເອົາ ເປັນບຸນ ເປັນບຸນ.